ຣີວິວຄ່າໃຊ້ຈ່າຍໜຶ່ງມື້ ມື້ພັກໃນປະເທດລາວ ຕ້ອງເສຍຫຍັງແດ່ເນາະ. ເລີ່ມແລກຂ້ອຍກະຈະໄປຕັດຜົມເນາະ ເພາະວ່າຜົມຍາວແຮງເນາະ. ນີ້ຕັດພາບມາທີ່ຮ້ານ ລໍຖ້າຄິວເນາະ. ນີ້ສະພາບຜົມ ນີ້ຮ້ານປະຈຳເນາະ ໜ້າໄອເຕັກ ຜູ້ໃຫຍ່ 70,000 ເນາະ. ຈາກນັ້ນຕັດຜົມແລ້ວ ເຂົາກໍຈະມາລົງຕະຫຼາດ ຍ່າງຕະຫຼາດຊື້ຂອງກິນເນາະ ໃນມື້ວັນເສົາອາທິດ ຝົນກໍຕົກເນາະ. ຂ້ອຍລົງມາກະມັນຢາກທ່ຽງແລ້ວເນາະ 11 ໂມງປາຍແຫຼະ ເພື່ອຕັດຜົມແລ້ວ ຕະຫຼາດກໍຢາກວາຍແລ້ວ ຂອງກິນກໍບໍ່ຄ່ອຍມີລະ ມີບໍ່ຫຼາຍແລ້ວເນາະ. ເມນູມື້ນີ້ກະຍ່າງເລືອກໄປເລື້ອຍໆເນາະ ບໍ່ໄດ້ມີເປົ້າໝາຍວ່າຢາກກິນຫຍັງກິນຫຍັງເນາະ ເພາະວ່າຄິດບໍ່ອອກເນາະ. ຍ່າງໄປເລື້ອຍໆ ເຫັນຫຍັງເປັນຕາກິນກະ ເຫັນອັນນີ້ ຄິດຢາກກະຈັ່ງຊື້ເນາະ. ກໍຍັງບໍ່ຫຼາຍເນາະ ມີແຕ່ໄກ່ ແມ່ຄ້າເອງກະເລີ່ມປິດຮ້ານຫຼາຍແລ້ວເນາະ. ເລາະໄປເລື້ອຍໆເນາະ ບາງເທື່ອມີແນວເປັນຕາຢາກກໍຊື້ເອົາເນາະ. ສ່ວນຫຼາຍຂອງເຄື່ອງຂາຍໃນຍາມນີ້ມັນກໍຈະເປັນພວກຂອງປ່າຂອງດົງແດ່ ແລ້ວກໍອາຫານຕາມລະດູການເນາະ ເຊັ່ນວ່າລະດູຝົນກໍມີປາມີຫຍັງເນາະ ໝາກໄມ້ກິນກໍຈະມີໝາກໄມ້ຕາມລະດູການເນາະ. ເອົາ ຍ່າງໄປຈົນຢາກສຸດຕະຫຼາດ ມັນກໍຍັງບໍ່ມີເນາະ ເພາະວ່າເຂົາເຈົ້າປິດໄປແລ້ວ ຕອນນີ້ເຮົາມາຊ້າໂພດແລ້ວ. ເອົາ ຍ່າງກັບບາດນີ້ ຍ່າງກັບໄປໂຊນນັ້ນເນາະ ເພາະວ່າມັນຈະມີຂອງກິນເນາະ. ໂຊນນີ້ມັນມີຜັກມີຫຍັງ ສ່ວນຫຼາຍຂອງກິນມັນເບິດແລ້ວ ອາຫານສົດ. ນີ້ກໍຈະມີເຫັດ ມີຈິລໍເນາະ ແຕ່ວ່າສູ້ບໍ່ໄຫວ ລາຄາແພງໂພດຈິລໍ. ຍ່າງໄປຍ່າງມາໄດ້ຜັກກະເສດກັບໄດ້ໝາກກະທິນເນາະ. ພໍດີຄິດອອກຢາກກິນປີ້ງຊີ້ນກັບຕຳບັກຫຸ່ງເນາະ ກໍເລີຍຍ່າງມາຊື້ຊີ້ນ ຢາກໄດ້ຈັກເຄິ່ງໂລເນາະ. ມາໂຊນຂາຍຊີ້ນ ຕະຫຼາດກໍຢາກວາຍແລ້ວລະທຸກຄົນເອີຍ ມາຊ້າໂພດ. ເອົາ ຂຶ້ນມາກໍຈະໄດ້ໝາກສາລີກັບໝາກກ້ວຍ ມີໝາກເຜັດ ມາໃສ່ຕຳບັກຫຸ່ງ ແລ້ວກະມີໄດ້ໝາກກະທິນສອງຖົງເນາະ ແມ່ຄ້າແຖມໃຫ້ ຄົນຮູ້ຈັກ. ນີ້ ແລ້ວກະຜັກກະເສດເນາະ ມັດໜຶ່ງ ສອງມັດເນາະ ປ້າເພິ່ນແຖມໃຫ້. ແລ້ວກະໝາກຫຸ່ງເນາະ ໝາກຫຸ່ງໝາກໜຶ່ງ. ນີ້ຊີ້ນງົວເຄິ່ງໂລເນາະ ຕອນນີ້. ແລ້ວຂ້ອຍກໍຊື້ຖ່ານມາເພື່ອປີ້ງເນາະ. ນີ້ຊົງຜົມໃໝ່ຂ້ອຍ ຫຼັງຈາກຕັດຜົມມາເນາະ ຄົນຫຼໍ່ຕັດແດ່ກໍຫຼໍ່ຄືເກົ່າເນາະ. ສຸດທ້າຍຂໍຕົວໄປອາບນ້ຳກ່ອນເນາະ. ບາຍບາຍ ເຈີກັນຄລິບໜ້າ.